ເບິ່ງໄປເບິ່ງມາກໍສະໜຸກດີພີ່ນ້ອງ ເພາະວ່າມັນຍາກກວ່າເຮົາເຮັດນາ ໃນນາຕ້ອງດຳກົ້ມ ເຈັບເຂົາ ເຈັບຫຼັງເຈັບແອວເດ້. ສັກໄຮ່ນີ້ບໍ່ໄດ້ເຈັບຫຼັງເລີຍເນາະ ຢືນສັກບັດນີ້. ປ້າດ ອັນນັ້ນວ່າພໍ່ຜູ້ສາວເອີຍ ບໍ່ພອນ ພໍ່ສາວວິນວ່ານະ. ປ້າດ ພໍ່ສາວວິນຊິເປັນພໍ່ເຖົ້າໄວ້ເດ້ເນາະ. ລູກສາວກໍຍັງໂສດລະຫວາ. ຄັກອີ່ຫຼີ ໂທດນະ ຄັກເນາະ. ໄປດຳນາຢູ່ບ້ານຂ້ອຍໄດ້ແນວນີ້ ໄວປານນີ້ບໍ່? ເອີ ໄວປຸບປັບປຸບປັບປຸບປັບ ເປັນຕາມ່ວນເນາະ. ໃສຜູ້ສາວມີຈັກຄົນນີ້? ມີແຕ່ສາວວິນຄົນດຽວນະບໍ່? ຫຼາຍໂຕຢູ່ ໃສຫຼາຍໂຕກໍບໍ່ເຫັນ ກໍຜູ້ສາວນະເພິ່ນໄລ່ເປັນໂຕ ມີແຕ່ຜູ້ດຽວນະຫວາ ມີແຕ່ສາວວິນວ່າໂສດຄົນດຽວຫວາ. ໂຕສາມໂຕ ໃສສາມໂຕສີ່ໂຕ ເຈົ້າກໍ ສະບາຍດີທຸກຄົນ ມື້ນີ້ກໍຈະໄປເບິ່ງຜູ້ສາວສັກເຂົ້າໄຮ່ພີ່ນ້ອງ ຢູ່ເຂດຊົນນະບົດ ຊົນເຜົ່າບຣູພີ່ນ້ອງ. ຕອນນີ້ກໍມາ ໄປກັບອາຈານຄຳມັນ ແລ້ວກໍບ່າວພອນນົນຢູ່ໜ້າພຸ້ນ ກຳລັງຍ່າງມາພີ່ນ້ອງ. ທີນີ້ ນີ້ຄືເຂົາສັກກ່ອນ ໄດ້ລະປະມານອາທິດຫຼື 2 ອາທິດພີ່ນ້ອງ. ປາດ ຕອນນີ້ກໍກຳລັງຊິໄປຫາຜູ້ສາວສັກເຂົ້າໄຮ່ພີ່ນ້ອງ ແຕ່ວ່າຜູ້ສາວຫຼາຍໆພີ່ນ້ອງ. ມື້ນີ້ກໍຈະມາໄປທັກທາຍຜູ້ສາວເຂດຊົນເຜົ່າຕາໂອ້ຍ ຫຼືວ່າມັງກອງ ເຮົາກໍຍັງບໍ່ໄດ້ຖາມວ່າໝູ່ບ້ານນີ້ເປັນຊົນເຜົ່າອີ່ຫຍັງພີ່ນ້ອງ ຈຳບໍ່ໄດ້ພີ່ນ້ອງ. ນີ້ເຂົ້າໄຮ່ເຂົາ ໂອ້ຍ ກຳລັງຂຶ້ນພີ່ນ້ອງ ເຂົ້າໄຮ່ກຳລັງຂຶ້ນ. ໂອ້ ສັກຢູ່ ຄືປ່າຄືດົງອີ່ຫຼີ ທຳມະຊາດ. ອັນນີ້ກໍຄືກໍໜໍ່ໄມ້ປ່າ ຫຼືໜໍ່ໄມ້ໄຫຼພີ່ນ້ອງນີ້. ເອີຍ ທຳມະຊາດ ຫັກແກງເລີຍໄດ້ແລ້ວນີ້. ໂອ້ ໂອ້ ເຂົ້າໄຮ່ກຳລັງຂຶ້ນພີ່ນ້ອງ. ຕອນນີ້ກໍກຳລັງຊິໄປຮອດຜູ້ສາວສັກໄຮ່ພີ່ນ້ອງ ພຸ້ນ ຢູ່ທາງພຸ້ນເດີພີ່ນ້ອງນະ. ບໍ່ຕ້ອງຊັກຊ້າເສຍເວລາ ເຮົາຊິຕ້ອງໄປເບິ່ງໄປຊົມນຳກັນວ່າ ຜູ້ສາວມີຈັກຄົນພີ່ນ້ອງ ຫຼືວ່າຫຼາຍຄົນຢູ່ພີ່ນ້ອງ ສາວເຂດຊົນເຜົ່າບຣູ. ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປທັກທາຍຜູ້ສາວວ່າເຂົາສັກເຂົ້າໄຮ່ ວິຖີຊີວິດສາວເຂດຊົນນະບົດນີ້ ເຂົາຈະເຮັດຈັ່ງໃດພີ່ນ້ອງ. ໄປ ໄປເບິ່ງໄປຊົມນຳກັນເລີຍ. ຕອນນີ້ກໍມາຮອດບ່ອນເຂດຊົນເຜົ່າບຣູເຂົາສັກໄຮ່ ນີ້ເປັນຄືເຂົ້າເດີພີ່ນ້ອງເດີ ເຂົ້າໄຮ່ທີ່ເຂົາມາຂັດມາຜັດແລ້ວ ແລ້ວເຂົາຈະມາສັກໃສ່ໄຮ່ພີ່ນ້ອງ. ນີ້ຄືເຂົາສັກແລ້ວເດ້ນີ້ ສັກແຕ່ເຊົ້າພີ່ນ້ອງ ໄດ້ແລ້ວເຄິ່ງໜຶ່ງພີ່ນ້ອງ. ພຸ້ນ ທາງພຸ້ນກໍມີພູເຂົາເດີພີ່ນ້ອງ ພຸ້ນ ເຂົາຈະເຮັດວິຖີຊີວິດຊາວເຂດຊົນເຜົ່າບຣູ ເຂົາຈະເຮັດແຕ່ໄຮ່ ບໍ່ມີພື້ນທີ່ຊິເຮັດນາໄດ້ ເພາະວ່າມີແຕ່ພູມີແຕ່ເຂົາພີ່ນ້ອງ. ໂອ້ ວິຖີຊີວິດເຂົາຫາຢູ່ຫາກິນ ຫາເຂົ້ານ້ຳຊຳປາກໍຍາກຫຼາຍພີ່ນ້ອງ ເຂົາກໍທຸກຍາກວ່າ ເຮັດຂະໜາດກວ້າງເປັນເຮັກຕາ 2 ເຮັກຕາ ໄດ້ເປັນເຂົ້າກໍປະມານ 10 ປາຍສອບ ຫຼືວ່າສູງສຸດບໍ່ເກີນ 20 ສອບ ແລະ ເຮືອນໜຶ່ງມີຄອບຄົວໜຶ່ງກໍປະມານເຈັດແປດຄົນ ກໍອາດຈະບໍ່ກຸ້ມກິນພີ່ນ້ອງ. ແບບວ່າຖ້າໝົດແລ້ວເຂົາກໍໄປຮັບຈ້າງຊື້ເຂົ້າກະປ໋ອງກິນຢູ່ຊາຍແດນຫວຽດນາມ ປະມານນີ້ ເຂດເມືອງນອງພີ່ນ້ອງ. ໄປ ເຮົາໄປເບິ່ງໄປຊົມນຳກັນວ່າເຂດຊົນເຜົ່າຕາໂອ້ຍ ຫຼືວ່າຊົນເຜົ່າມັງກອງ ເຂົາຈະເຮັດນາ ເຂົາຈະເຮັດໄຮ່ຢ່າງດຽວເດີພີ່ນ້ອງ ເພາະວ່າຕາບໍ່ເຫັນເຂົາປູກໝາກໂມໝາກແຕງພີ່ນ້ອງ ເພາະວ່າໜ້າຊິບໍ່ໄດ້ປູກພີ່ນ້ອງ ຫຼືວ່າເຂົາປູກຕ່າງຫາກ ຫຼືຈັ່ງໃດພີ່ນ້ອງ. ໄປເບິ່ງໄປຊົມນຳກັນວ່າເຂົາເຮັດຈັ່ງໃດ. ກໍມີຜູ້ຊາຍຜູ້ສາວໄປນຳເດີພີ່ນ້ອງ ເຂົາຈະໄປເປັນກຸ່ມ ມີຜູ້ສາວນຳ ເປັນຕາມ່ວນພຸ້ນ ພຸ້ນເດີພີ່ນ້ອງ. ໄປເບິ່ງນຳກັນວ່າຕ້ອງມີຜູ້ສາວແນ່ໆຄົນໜຶ່ງ ໄປກັບບ່າວພອນ ນອນຢູ່ໜ້າສຸດຫຼໍ່ພີ່ນ້ອງ. ໄປເບິ່ງວ່າເຂົາເຮັດແບບໃດ ສັກໄຮ່. ເຮົາກໍບໍ່ເຄີຍເຫັນກໍແມ່ນ ເພາະວ່າເຂດເຮົາບໍ່ໄດ້ເຮັດໄຮ່ພີ່ນ້ອງ ເຮັດແຕ່ນາ. ວ່າເຮັດໄຮ່ກໍປູກແຕ່ຂອງກິນຂອງຢູ່ ໝາກຖົ່ວ ໝາກມ່ວງ ໝາກແຕງ ປະມານນີ້ພີ່ນ້ອງ. ແຕ່ໄຮ່ນີ້ບໍ່ເຄີຍສັກພີ່ນ້ອງ ເພາະວ່າຫຼັກໆບ້ານເຮົາມີແຕ່ເຮັດນາພີ່ນ້ອງ. ເຂດສະຫວັນນະເຂດ ອັນນີ້ກໍເຂດເມືອງນອງ ເຂົາຈະເຮັດໄຮ່ພີ່ນ້ອງ. ໄປ ດຽວນີ້ກໍຮອດບ່ອນຜູ້ສາວສັກໄຮ່. ອໍ ມັນຫຼາຍເນາະ ມັນກວ້າງເນາະ ບໍ່ໄດ້ນ້ອຍເດ້ນີ້ ມັນເປັນເຮັກຕາ 2 ເຮັກຕາພຸ້ນວ່ານະ. ກຳນົດແລ້ວ ກຳນົດແລ້ວ ກຳນົດ ຫ້າ ຫົກ ເຈັດ ຫ້າ ຫົກ ເຈັດ ນັ້ນແຫຼະ. ໜໍ່ໄມ້ນີ້ກໍຫັກໄປແກງໄດ້ເລີຍນີ້ເນາະ. ໄດ້ ແກງໄດ້ເດ້ນີ້. ມັນແກ່ແລ້ວແກງບໍ່ໄດ້ເນາະ. ປາດໂທ້ ເປັນຕາມ່ວນນະ ເບິ່ງກັນແລ້ວເນາະ. ປາດ ສາວວິນບໍ່ງ່ວງນອນບໍ່? ບໍ່. ເມື່ອຄືນນີ້ຄືບໍ່ໄດ້ນອນບໍ່? ແມ່ນແຈ້ງບໍ່ ສາວວິນ? ແມ່ນ. ປາດໂທ້ ໄປພອນກໍບໍ່ນຳ ບໍ່ເອີ້ນກັນແດ່ວ່າຈະໄປພອນນຳ ວ່າຈະນຳຊຸມເຈົ້າມາກິນເບຍຢູ່ເຮືອນແລ້ວ. ໂອ້ຍ ວ່າຊຸມເຂົາມີວຽກວ່າ ກໍນຶກວ່າຊຸມເຈົ້າຊິເລີກຕອນທ່ຽງ ບໍ່ເລີກເນາະ ທ່ຽງຄືນ. ແຈ້ງບໍ່? ບໍ່. ເກືອບແຈ້ງ. ບໍ່ງ່ວງນອນບໍ່? ບໍ່ງ່ວງນອນບໍ່ດຽວນີ້ຮະ? ງ່ວງກໍອົດອັນເນາະ. ສາວວິນລາວກໍເປັນໃນສັກໄຮ່. ສະບາຍເນາະ ເບິ່ງໄປເບິ່ງມາກໍມ່ວນໄດ໋ບອນ ມ່ວນໄດ໋ແບບນີ້ແຫຼະເນາະ. ສັກໄຮ່ນີ້ກໍຄືຄັກເລີຍວ່າ ເບິ່ງໄປເບິ່ງມາກໍສະໜຸກດີພີ່ນ້ອງ ເພາະວ່າມັນຍາກກວ່າເຮົາເຮັດນາ ໃນນາຕ້ອງດຳກົມ ເຈັບເຂົາ ເຈັບຫຼັງເຈັບແອວເດ້. ສັກໄຮ່ນີ້ບໍ່ໄດ້ເຈັບຫຼັງເລີຍເນາະ ຢືນສັກບັດນີ້. ປາດ ອັນນັ້ນວ່າພໍ່ຜູ້ສາວເວີຍ ບໍ່ພອນ ພໍ່ສາວວິນວ່ານະ. ປາດ ພໍ່ສາວວິນຊິເປັນພໍ່ເຖົ້າໄວ້ເດ້ເນາະ. ລູກສາວກໍຍັງໂສດລະຫວາ. ຄັກອີ່ຫຼີ ໂພດນະ. ຄັກເນາະ. ໄວເປັນໄວ ເຮັດວຽກນີ້ ຕ້ອງໄປດຳນາຢູ່ບ້ານຂ້ອຍເດ້ນີ້. ໄວປານນີ້ບໍ່? ເອີ ໄວປຸບປັບປຸບປັບປຸບປັບ ຄັກເລີຍ ເປັນຕາມ່ວນເນາະ. ໃສຜູ້ສາວມີຈັກຄົນນີ້? ມີແຕ່ສາວວິນຄົນດຽວນະບໍ່? ຫຼາຍໂຕຢູ່. ໃສຫຼາຍໂຕກໍບໍ່ເຫັນ. ກໍຜູ້ສາວນະເພິ່ນໄລ່ເປັນໂຕ. ມີແຕ່ຜູ້ດຽວນະຫວາ ມີແຕ່ສາວວິນວ່າໂສດຄົນດຽວຫວາ. ໂຕສາມໂຕ. ໃສສາມໂຕສີ່ໂຕ ເຈົ້າກໍເວົ້າໄປ ອາຈານຄຳໝັນນີ້ ໂອ້ຍ ເວົ້າແລ້ວເປັນໂຕເປັນເຕໄປ. ໂອ້ ຄັກ ຄັກ ຄັກ. ອ້າວ ເຂົ້າໄປເປັນແຖວເຮີ້ຍ ເຂົ້າໄປເປັນກຸ່ມ. ຜູ້ໃດນີ້ຮະ? ນີ້ ທາງນີ້ນະ ຍັງວ່າງກຸ່ມໜຶ່ງ ເຫັນບໍ່? ບາງທີກໍຖິ້ມໄປນຳເດ້ ມັນເນາະ ມັນຖີ່ໂພດບໍ່ນີ້ ມັນບໍ່ຖີ່ໂພດບໍ່ປານນີ້ ຊົງຊິຖີ່ໂພດເນາະ. ຄືບໍ່ເອົາຊິຫ່າງໆແດ່ ເຂົາວ່າມັນຖີ່ໂພດວ່າ. ບໍ່ ບັດຮອດຍາມເຮົາເກັບກ່ຽວເດ້ ເຮົາເຮັດອັນໃດ ກ່ຽວເອົາບໍ່? ຮູດເອົາ ຮູດເອົາບໍ່? ເອົາມືຮູດ. ກ່ຽວບໍ່ໄດ້ບໍ່? ບໍ່ນະ ຄະລຳ. ເອີ ຄະລຳບໍ່? ເອີ. ຄັນກ່ຽວຄືຊິງ່າຍເນາະ ງ່າຍກວ່າຮູດເນາະ. ເອີ. ເອົາ ບັດຮູດເຮົາບໍ່ເຈັບບໍ່ ນິ້ວນີ້ ມັນບໍ່ກັດມືເຮົາບໍ່? ມັນບໍ່ບາດ? ເຈັບແລ້ວ ເຂົາເຄີຍແລ້ວ. ມັນບໍ່ບາດມືບໍ່? ບໍ່. ໂອ້ ມັນກໍບາດມືໄດ໋ ເມັດເຂົ້າ. ບາດ ບາດກໍບາດ ເຂົາຮູດມາຈົນແຕ່ດຶກດຳບັນ. ອໍ ຕະ ຄັກອີ່ຫຼີ. ຈັກມື້ກະແລ້ວນີ້ ຈັກມື້ນີ້ຫະ? ມື້ນີ້ແຫຼະ. ແລ້ວບໍ່ມື້ນີ້? ປ້າ ມັນຊິແລ້ວບໍ່ມື້ນີ້ ຄືກວ້າງນີ້. ບໍ່ ເຂົາບໍ່ໄດ້ເຮັດຮົ້ວນີ້ ບໍ່ມີງົວຄວາຍບໍ່ແຖວນີ້ຫະ? ມີຢູ່. ຫຼືເຂົາລ້ຽງເອງເນາະ? ເຂົາລ້ຽງ. ບາງທີມັນຫຼຸດມືໄດ້ສາ ບໍ່ກິນບໍ່ຂອງເຮົາ? ກິນ ເນາະ. ກິນແລ້ວ ແຕ່ວ່າກິນຂະໜາດດຽວດອກ ເຂົາລ້ຽງເອງ ເນາະ. ເຂົາກໍເບິ່ງເນາະ ໃຜກໍຮັບຜິດຊອບຂອງໃຜຂອງມັນເນາະ. ໃຜເຮັດຮົ້ວບໍ່ໄຫວນະ ມັນຫຼາຍເນາະ. ເອົາໄມ້ມາແຕ່ໃສເນາະ ພິລຶກແທ້. ຄັກເລີຍນີ້ ໂອ້ ໃຜດັງໄຟຢູ່ເທິງຈັກມັນພຸ້ນ ຄວັນກຸ້ມຢູ່. ມີຢູ່ບໍ່ຄົນດັງໄຟຢູ່ພຸ້ນ? ບໍ່ມີ ມີ ບໍ່ ແມກຈ້ຳອອກແຕ່ພູເຂົາພຸ້ນ. ອ້າວ ອ້າຍຫີນ ແມ່ນເຂົາດັງໄຟ. ມີ ມີ. ໂອ້ ຄັກເລີຍເນາະ ເບິ່ງໄປເບິ່ງມາກໍມ່ວນໄດ໋ເນາະ ຫຼາຍຄົນພ້ອມກັນເນາະ ກໍມ່ວນເນາະ. ກໍສະໜຸກອີກໄປຢ່າງໜຶ່ງໄດ໋ນີ້ນະ ຄັນເຮັດຜູ້ດຽວກໍຄືວ່າແຫຼະເນາະ. ມັນເມື່ອຍເນາະ ໃນຫຼາຍຄົນມັນກໍບໍ່ເມື່ອຍ ເຈົ້າສັບຂ້ອຍສັບ ແປັບດຽວເຂົາວ່າ ບໍ່ແລ້ວກໍຍັງໜ້ອຍໜຶ່ງມື້ນີ້ເນາະ ຂ້ອຍວ່ານະ. ໂອ້ ນະ ເອົາ ບໍ່ຖົມນີ້ກໍນົກໜູກິນໝົດແລ້ວເນາະ. ແມ່ນແຫຼະ. ມີບໍ່ໜູ? ມີແຫຼະ. ບໍ່ຖົມມັນກໍບໍ່ອອກແລ້ວເນາະ. ມັນກໍບໍ່ແຕກແລ້ວ ມັນກໍແຫ້ງນະ. ຜູ້ສາວຫຼືເມຍເຂົາຕົວນີ້? ສາວ ສາວຫຼຽນນະເດ້. ໂອ້ໂຫ ອັນນີ້ບໍ່ສາວຫຼຽນຫະ? ສາວຫຼຽນນະນີ້ນະ. ເອົ້າ ບໍ່ຄືເນາະ ເບິ່ງກາງຄືນຕອນນັ້ນຄືບໍ່ຄື. ເປັນສາວທີ່ອໍທີ່ສຸດໃນໝູ່ບ້ານ. ສາວຫຼຽນນະ ມັນທີ່ງາມທີ່ສຸດຫະ. ເບິ່ງໄປເບິ່ງມາກໍຕາອໍ ຂີ້ຮ້າຍຫຼາຍ. ສ່ວນມາກກະມີແຕ່ຜູ້ສາວອໍທາງເຂດນີ້ນະ. ສາວເພິ່ນສາວດຸໝັ່ນເນາະ ເຮັດໄຮ່ເຮັດນາ. ຜູ້ສາວບ້ານເຮົານີ້ເຂົາບໍ່ສັກໄຮ່ດອກ ມີແຕ່ໄປຫຼິ້ນແຫຼະ. ຜິດຫວັງແນ່ນອນ. ຕັ້ງໃຈ ເປັນວ່າໄດ້ຜົວໄປຢູ່ທາງລາວເຮົານີ້ວ່າເນາະ. ໂອ້ ສຸດຍອດແລ້ວແຫຼະນີ້. ບໍ່ໄດ້ສັກໄຮ່ດອກບ້ານເຮົາເດີ. ບໍ່ມີສັກໄຮ່ແລ້ວ ຂ້ອຍຊິໄລ່ຄ່າດຳນາ. ເຂົາບໍ່ເອົາດອກຄົນທາງນັ້ນເນາະ. ຂ້ອຍມັກ ຂ້ອຍລອຍມັກ ຂ້ອຍໂບຣ ຂ້ອຍກະເດັດເອ້. ແມ່ເຂົາຈ່ອຍແຫຼະ. ອັນນີ້ແມ່ເຂົາຈ່ອຍແມ່ນບໍ່? ໂອ້ ແມ່ສາວຈ່ອຍ ໃສສາວຈ່ອຍຈ້ະ? ລາວບໍ່ມາ. ສາວຈ່ອຍບໍ່ໄດ້ມາບໍ່? ລາວໄປຮ່ວມວຽກບໍ່? ຄືນນີ້ຄືວ່າໄປເຕັ້ນໝົດຄືນ ບໍ່ເມື່ອຍບໍ່ເນາະ? ສາວຈ່ອຍເຕັ້ນເກັ່ງເດ້. ເອົາບໍ່ສາວຈ່ອຍ? ໂອ້ ເວົ້ານຳແມ່ລາວໃຫ້ ໄປເວົ້າຊິຂ້ອຍສາວຈ່ອຍ. ເອົາແມ່ເຖົ້າມາເຮັດນາບາດນີ້ເນາະ ນາແມ່ເຖົ້າ. ເຂົາບໍ່ເອົາດອກຄົນເຂດເຮົາ ມັນໄກເຂົາວ່າ ເຂົາວ່າແມ່ເຖົ້າໄປບໍ່ຮອດ. ໂອ້ຍ ແຕ່ລູກເຂີຍຍັງຂຶ້ນມາ ມື້ໜຶ່ງສອງລົບກໍໄດ້. ແຕ່ເຮັດໄກ ໄກໄດ໋ ວ່າບໍ່ໄກກໍໄກເຕີບ. ພອນໄປສັກໄຮ່ດູ ພອນ ສັກດູ. ບໍ່ສັກໄດ້ ບໍ່ໄດ້ເດ້ ບໍ່ໄດ້ບໍ່? ກໍສັກ ສັກແລ້ວ ບໍ່ເນາະ ເຮັດແລ້ວ ເຮັດຈົນແລ້ວເນາະ. ບໍ່ຈັນ ສົມມຸດວ່າເຮົາຊິສັກນີ້ ຖືວ່າບໍ່ໄດ້ແມ່ນບໍ່? ບໍ່ໄດ້ ລຳ ສັກແລ້ວ ສັກໃຫ້ແລ້ວ ຊອຍຈົນແລ້ວເນາະ. ເມື່ອກໍເມື່ອພ້ອມກັນ ສັກຈົນແລ້ວ ເທົ່າແລ້ວພຸ້ນແຫຼະ. ຈົນວ່າເຂົາເຈົ້າພັກແມ່ນບໍ່? ຈົນເຂົາເຈົ້າພັກພຸ້ນແຫຼະ ເຂົາເລີກພຸ້ນແຫຼະ ເລີກກໍເລີກພ້ອມກັນເລີຍ. ເລີກພ້ອມກັນເລີຍ ເຮົາຈັ່ງໄດ້ຢຸດແມ່ນບໍ່? ເມື່ອໄປບໍ່ມັນກໍບໍ່ໄດ້. ຖ້າວ່າເຮົາຊິສັກປະມານຈັກ ບໍ່ໄດ້ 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 ຄະລຳ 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 ແມ່ນບໍ່? ມັນຜິດຮີດເຂົາ. ຜິດຮີດ. ເຮັດແລ້ວ ເຮັດໃຫ້ແລ້ວເນາະ. ເຮັດໃຫ້ແລ້ວ ແລ້ວບໍ່ແລ້ວກໍແລ້ວ ຢ່າພໍໂມເນາະ ວ່າໄງເນາະ. ຈົນໂມຊົນຢາເນາະ. ຕອນແລງພຸ້ນແຫຼະເນາະ. ຫຼືວ່າເພິ່ນພັກທ່ຽງ ເຮົາຈັ່ງໄດ້ ພັກທ່ຽງ. ພັກທ່ຽງກໍຢ່າບໍ່ໄດ້. ບໍ່ໄດ້ ກິນເຂົ້າແລ້ວກັບຕໍ່ເຂົ້າອີກເນາະ. 5 ໂມງພຸ້ນແຫຼະ. ຈົນຮອດເວລາເຂົາເລີກພຸ້ນເນາະ. ຈັບໄມ້ນີ້ປຶບນີ້ ສະແດງວ່າບໍ່ໄດ້ເລີຍແມ່ນບໍ່? ບໍ່ໄດ້ແລ້ວ. ເກືອບເຮົາຈັບເລີຍຊະ. ບໍ່ໄດ້ເລີຍແມ່ນບໍ່? ຄັນອາຈານຄຳມັນວ່າເວົ້ານີ້ ເຮົາລອງເລີຍແກວ່າ. ໂອ້ ເກືອບໄດ້ສັກໄຮ່ໝົດມື້ແລ້ວມື້ນີ້. ເວົ້າງ່າຍໆ ເຮົາຕ້ອງເສຍສະຫຼະເວລາມື້ໜຶ່ງເຕັມໆ ໄປຊ່ອຍເຂົາເນາະ. ໃນການທີ່ວ່າມາ ມາເບິ່ງ ມາຖ່າຍມາເບິ່ງໄດ້ ແຕ່ວ່າບໍ່ສາມາດເຮັດວຽກຊ່ອຍເພິ່ນໄດ້ ຖ້າວ່າເຮົາບໍ່ວ່າງແທ້ນະ. ຖ້າເຮົາວ່າງແລ້ວ ເຮົາຕ້ອງເສຍສະຫຼະເວລາມື້ໜຶ່ງເຕັມໆເນາະອາຈານ. ແມ່ນ. ມື້ໜຶ່ງໄປເອົາແຮງຊ່ອຍກັນເນາະ. ແມ່ນ. ໄປຊ່ອຍເຫຼືອເພິ່ນ ຊ່ອຍແຮງເພິ່ນ ຊ່ອຍແລ້ວຊ່ອຍໃຫ້ຈົບເນາະ ເວົ້າງ່າຍໆເນາະ. ເຮັດຫຍັງກໍເຮັດໃຫ້ຈົບເນາະ. ແມ່ນ. ບໍ່ຈົບບໍ່ໄດ້. ບໍ່ໄດ້ແລ້ວ. ແມ່ນ. ສາຍປາຕີ້ເດ້ນະ. ສາຍປາຕີ້ຫຼືສາຍປາເຕັ້ນ? ອາພອນ ສາຍປາເຕັ້ນ ດາວເຕັ້ນໃນໝູ່ບ້ານປໍບໍ່? ແມ່ນ. ເນາະ. ເຕັ້ນຄັກແທ້ໆນະ. ກໍຕົວຊິເອົາໄປເຕັ້ນຢູ່ສະຫວັນນະເຂດເດ້ເນາະ. ຂຶ້ນຮ້ານແລ້ວເນາະ. ແມ່ນ. ຂຶ້ນຮ້ານສູງໆແລ້ວເນາະ. ເຫື່ອແຕກເຫື່ອແຕນເນາະ. ບໍ່ແມ່ນງ່າຍເຕີບໜຶ່ງ ຜູ້ຊິແລ້ວນະ. ໃສເມື່ອຄືນນີ້ບໍ່ເຫັນມາຫຼິ້ນນຳ? ເຈົ້າ ນອນແລ້ວ. ຫຼັບແລ້ວ. ຫຼັບເລີຍ. ເຮັດແນວຈຶ່ງຫຼັບໄວ ເມື່ອຍບໍ່? ເມື່ອຍເຮັດວຽກບໍ່? ບໍ່ເຮັດວຽກ ວັນນີ້ກິນຄວາຍ. ມີງານເນາະ. ໂດຍ ໂດຍ ໂດຍ. ເຮົາລັດມາບໍ່ມີຜູ້ໃດມາຫຼິ້ນນຳ ນອນຄືກັນເມື່ອຄືນນີ້ ງຽບຄັກເລີຍ. ບໍ່ເຫັນເຈົ້າມາ. ມາຄ່ຳແລ້ວວ່າ. ຢູ່ຕະຫຼາດຢູ່ຫັ້ນ. ໂດຍ ໂດຍ ໂດຍ. ຊິແລ້ວບໍ່ມື້ນີ້ຫານີ້ ກະເບິ່ງຫາ. ແລ້ວ. ແລ້ວບໍ່? ບໍ່ແລ້ວກໍໜ້ອຍດຽວ ເນາະ. ຕຳແຕ່ເກົ່າເດ້ ສາມມື້ໜຶ່ງແລ້ວແມ່ນບໍ່? ເຮັດຈັກປີແລ້ວໄຮ່ໝ່ອງນີ້ຫາ? ຈັກປີແລ້ວເຮັດບ່ອນນີ້ຫາ? ຈັ່ງຫວະ. ຈັກປີເຮົາຈັ່ງໄປປ່ຽນບ່ອນໃໝ່? ປີນີ້ແຫຼະ 2 ປີ. 2 ປີແລ້ວປ່ຽນບ່ອນໃໝ່ບໍ່? ຄັນມັນບໍ່ງາມເຮົາປ່ຽນບ່ອນທີ່ເນາະ. ໃຫ້ມັນຂຶ້ນໃໝ່ ແຕ່ບັດນັ້ນກໍທາງໃໝ່ອີກແມ່ນບໍ່? ສະຫຼັບໄປເລື້ອຍເນາະ. ໂອ້ ເພາະວ່າເຂົາເຮັດນີ້ແບບວ່າ 2-3 ປີ ແບບວ່າດິນມັນຈືດ ແລ້ວເຂົາຈະປ່ຽນບ່ອນໃໝ່ປູກ ປູກບ່ອນໃໝ່ອີກ ເພາະວ່າຕົ້ນໄມ້ຂຶ້ນແລ້ວກໍທາງໃໝ່ອີກເນາະ. ມັນຈະເປັນດິນໃໝ່ຕະຫຼອດແມ່ນບໍ່? ເພາະວ່າມັນຈະມີຝຸ່ນນຳຕົ້ນໄມ້ນີ້ເນາະ ເຮົາຈູດໃໝ່ໆ. ບໍ່ແລ້ວ. ບໍ່ໄດ້ໃສ່ບໍ່? ທຳມະຊາດແລ້ວ ບໍ່ໃສ່ຝຸ່ນນີ້ແຫຼະ. ຄັນວ່າຝົນເອົາໃຫ້ກໍງາມເນາະ ປີໃດເນາະ. ແບບວ່າຝົນຕົກສົ່ງໃຫ້ມັນເນາະ. ຄັນຝົນປະແຫ້ງແລ້ງກໍມັນກໍຕາຍຄືກັນແຫຼະເນາະ. ມັນຢູ່ໂຄກບໍ່ ອັນເຂົ້ານາເຮົາຍັງຕາຍເນາະ. ສັກໄຮ່ພີ່ນ້ອງເອີຍ ວິຖີຊີວິດຊາວເຂດຊົນເຜົ່າບຣູພີ່ນ້ອງ. ເບິ່ງແລ້ວກໍເປັນຕາມ່ວນພີ່ນ້ອງເອີຍ ເບິ່ງແລ້ວກໍມ່ວນຄືກັນເດ້ນີ້.